ສະບາຍດີທຸກຄົນເນາະ, ມື້ນີ້ອາຈານຈະມາແນະນຳທຸກຄົນເນາະ, ຈະມາແນະນຳວິທີການນຳໃຊ້ໂປຣແກຣມຕົວນີ້ເນາະ. ຄັນຊິເວົ້າຢ່າງໜຶ່ງ ເປັນໂປຣແກຣມຂາຍເຄື່ອງ ສາມາດທີ່ຈະສະຫຼຸບບິນໃຫ້ລູກຄ້າໄດ້ເນາະ. ຄັນເຮົາຂຽນແຕ່ໜ້າການຂາຍເຄື່ອງ ຫຼືວ່າໜ້າບິນຂອງເຮົາອັນດຽວນີ້ ມັນບໍ່ເວີກເນາະ, ເຮົາຕ້ອງໄດ້ທຳການມີການເກັບຂໍ້ມູນຕ່າງໆເນາະ, ເປັນຂໍ້ມູນຂອງລູກຄ້າ, ຂໍ້ມູນການຂາຍເຄື່ອງຂອງເຮົານີ້. ສົມມຸດວ່າເຮົາຂາຍມື້ນີ້ຕົກເປັນເງິນເທົ່າໃດເນາະ, ມັນຈະເກັບທັງເບິດເລີຍເນາະ, ຈະເກັບຢູ່ທີ່ຊີດຕົວໜຶ່ງເນາະ ຫຼືວ່າຊີດຕົວລຸ່ມນີ້ ແບບນີ້ນີ້ເນາະ, ເຮັດແບບນີ້ ແລ້ວກະຈະໃຊ້ຄຳສັ່ງເນາະ ມາໂຄ VBA ເປັນຕົວເບື້ອງຫຼັງ ເຮັດວຽກເບື້ອງຫຼັງ. ຄຳສັ່ງຕົວນີ້ ເຫັນບໍ່? ມາໂຄ VBA ນີ້ ອາຈານໄດ້ສ້າງເປັນປຸ່ມຂຶ້ນມາ ຈະປະມານນີ້ເນາະ, ເປັນປຸ່ມເຊບບັນທຶກ ອັບເດດຂໍ້ມູນຕ່າງໆ, ແລ້ວກະປຸ່ມແອັດຂໍ້ມູນ, ປຸ່ມການຍົກເລີກ, ປຸ່ມການບັນທຶກເປັນໄຟລ໌ PDF ເນາະ ແລ້ວກະປຸ່ມປິ່ນ. ແລ້ວຄຳຖາມໜຶ່ງທີ່ທຸກຄົນຢາກຮູ້ອີກເນາະວ່າ ອາຈານເຫັນເຂົາປະກາດລົງເຟສເນາະວ່າປະກາດຂາຍ Microsoft Excel 365 ນີ້ເນາະ ລາຄາແສນປາຍ ຫຼືວ່າ 200,000 ນີ້ ເປັນຂອງແທ້ ຫຼືວ່າຂອງກັອບເນາະ. ອາຈານກະບໍ່ທັນໄດ້ກາຣັນຕີເດີວ່າເປັນຂອງແທ້ ຫຼືວ່າຂອງກັອບເນາະ. ຄັນຂອງແທ້ ສາມາດທີ່ຈະກົດອັບເດດເນາະ, ຄັນມີຟີເຈີມາໃໝ່ ຫຼືວ່າມີຕົວອັບເດດໃໝ່ໆຂຶ້ນມາ ຈະສາມາດກົດອັບເດດໄດ້ເນາະ. ຄັນຂອງກັອບເນາະ ບໍ່ສາມາດທີ່ຈະກົດອັບເດດເນາະ. ແລະ ເຮົາມາເບິ່ງ ສົມມຸດວ່າຄັນເຮົາອັບເດດແລ້ວ ຈະຂຶ້ນຕົວນີ້ຂຶ້ນມາເລີຍ. ຄັນທຸກຄົນນຳໃຊ້ 365 ເດີ ຮູບແບບການເສຍເງິນ ຫຼືວ່າຖືກລິຂະສິດນີ້ເນາະ. ໃນເມື່ອກົດອັບເດດແລ້ວ ຈະຂຶ້ນສູດຕົວນີ້ຂຶ້ນມາເນາະ, ເປັນສູດຂອງ Python ຂຶ້ນມາເລີຍເນາະ ຕົວນີ້ນີ້. ຄັນຂອງກັອບເນາະ ໃນເມື່ອກົດອັບເດດແລ້ວ ຍັງບໍ່ທັນຂຶ້ນຕົວນີ້ເນາະ, ສະແດງວ່າ Microsoft ຂອງເຮົາຍັງບໍ່ທັນເປັນຂອງແທ້ເທື່ອ. ແລ້ວຂອງແທ້ມາເບິ່ງຕາມເວັບຂອງ Microsoft ໂດຍກົງເລີຍ, ສາມາດທີ່ຈະຊື້ຜ່ານທາງເວັບ Microsoft ໂດຍກົງເນາະ. ອາຈານກໍຊື້ຕົວນີ້ເນາະ, ອາຈານຈະແນະນຳກ່ອນ. ນີ້ໃຫ້ກົດໄປທີ່ Chrome ຂອງເຮົາເນາະ, ກົດໄປທີ່ລິງຂອງ Microsoft ໂດຍກົງເລີຍເນາະ. ໃນເມື່ອກົດປຸບເນາະ ເຮົາຈະເຫັນຕົວນີ້ເນາະ, ອາຈານນຳໃຊ້ຕົວນີ້ແຫຼະເນາະ, ເປັນຮູບແບບການເສຍເງິນນີ້ ພື້ນຖານນີ້ ອາຈານນຳໃຊ້ຕົວນີ້ເນາະ, ຮູບແບບ 365 ນີ້ ເປັນຮູບແບບການເສຍເງິນ ຈະໃຊ້ໄດ້ສະເພາະໜຶ່ງຄົນເນາະ ໜຶ່ງຄົນ ແລະກະພື້ນທີ່ເກັບຂໍ້ມູນເນາະ ບົນຄລາວນີ້ມີຢູ່ 100 ກິກເນາະ, ນຳໃຊ້ລາຍປີກໍໄດ້ ນຳໃຊ້ລາຍເດືອນກໍໄດ້ເນາະ. ຄັນລາຍເດືອນນີ້ ນີ້ ຫຼືວ່າຕົວນີ້ນີ້ເນາະ ຈະຕົກເດືອນຢູ່ປະມານ 2 ຫຼຽນເນາະ ຄັນລາຍເດືອນ. ຄັນຮູບແບບລາຍປີເນາະ ອາຈານນຳໃຊ້ລາຍປີນີ້ຈະຄຸ້ມເລີຍ ເປັນຮູບແບບຕົວນີ້. ລາຍປີນີ້ຕົກຢູ່ປະມານ 19 ຫຼຽນ ຫຼືວ່າ 20 ຫຼຽນເນາະ, ຈະໃຊ້ແບບເຫຼືອໆຜູ້ດຽວ, ແຕ່ວ່າເບິດປີໜຶ່ງສາມາດທີ່ຈະກົດຊຳລະອີກເນາະ, ຖ້າບໍ່ຢາກຊຳລະກົດຍົກເລີກກໍໄດ້ ກໍບໍ່ເປັນຫຍັງ. ແລ້ວເຮົາມາເບິ່ງ ເອົາ ບັດນີ້ມາເຂົ້າໃນ Excel ຕົວຂອງເຮົາຕໍ່ນະ, ກົດເຂົ້າໄປ ແລ້ວເຮົາເບິ່ງນຳກັນເນາະວ່າສູດຕົວນີ້ມີອີ່ຫຍັງແດ່ເນາະ. ທຳອິດອາຈານຈະຂຽນຕົວນີ້ນະ, ສົມມຸດວ່າອັນນີ້ເຮົາສາມາດຂຽນຊື່ຕົວນີ້ ລຶບຊື່ຕົວນີ້ອອກໄປເນາະ, ແລ້ວກະຂຽນຕົວນັ້ນເຂົ້າມາເລີຍ, ຊື່ຮ້ານຂອງເຮົາຫັ້ນ ຂຽນເຂົ້າໄປເນາະ, ຂຽນເຂົ້າໄປບ່ອນນີ້. ແລ້ວກະຕົວຕໍ່ໄປບັດນີ້ເນາະ ເຮົາມາເບິ່ງນີ້ ເຮົາສາມາດຂຽນວ່າທົ່ວຮ້ານ. ແລ້ວກະຕົວທີສາມເນາະ ຂໍ້ມູນທີ່ຢູ່ຂອງລູກຄ້ານີ້ ເຮົາສາມາດຄລິກຕົວນີ້ເນາະ, ອາຈານໄດ້ສ້າງເປັນ drop down list ຂຶ້ນມານີ້, ສາມາດຄລິກປຸ່ມຂາວໆນີ້ ເພື່ອເຮົາຈະສະແດງຂໍ້ມູນຂອງລູກຄ້າແບບນີ້ເນາະ ວ່າລູກຄ້າຢູ່ໃສ ຢູ່ໃສ. ແລ້ວຂໍ້ມູນຂອງລູກຄ້ານີ້ ອາຈານໄດ້ທຳການເກັບຢູ່ທີ່ຊີດຕົວໜຶ່ງອີກເນາະ, ເປັນຂໍ້ມູນຕົວນີ້ ຫຼືວ່າຊີດຂອງ customer ເນາະ. ແລ້ວອາຈານໄດ້ຂຽນປະມານນີ້ ຂໍ້ມູນຂອງລູກຄ້າເກັບປະມານນີ້ພໍເນາະ, ຫຼືວ່າເຮົາຢາກເກັບເພີ່ມເຕີມກໍສາມາດເພີ່ມເຂົ້າມາອີກກໍໄດ້ເນາະ, ເປັນບ້ານເມືອງແຂວງບໍ ສາມາດກົດເຂົ້າໄດ້ນະ ຫຼືວ່າເພີ່ມເຕີມກໍໄດ້ເນາະ, ແຕ່ອາຈານອາດຈະເກັບປະມານນີ້ເນາະ. ແລ້ວເຮົາເບິ່ງເນາະ ຄລິກເຂົ້າໄປເລີຍ, ຄລິກບ່ອນນີ້ ຄລິກປຸບເນາະ, ສົມມຸດວ່າອາຈານຈະເລືອກລູກຄ້າຜູ້ນີ້ ນາງເພັດສະໝອນ ຄລິກເຂົ້າໄປເນາະ ຈະສະແດງເບີໂທບ່ອນນີ້. ແລ້ວກະຕົວນີ້ເນາະ ມັນຈະຂຶ້ນອັບເດດອັດຕະໂນມັດ, ສົມມຸດວ່າມື້ນີ້ເຮົາເປີດທີ 1 ກຸມພາ ແລ້ວເຮົາເປີດມື້ອື່ນ ມັນຈະປ່ຽນວັນທີ 2 ເນາະ, ເພາະອາຈານນຳໃຊ້ສູດຕົວໃດ? ອາຈານນຳໃຊ້ສູດຂອງຕົວນີ້ເນາະ ຫຼືວ່າສູດ today ເນາະ, ເປັນສູດການສະແດງວັນເວລາຕົວນີ້ເນາະ. ແລ້ວກະເຮົາມາເບິ່ງເນາະ ແລ້ວກະເຮົາສາມາດນຳໃຊ້ບາໂຄດໄດ້ເດີເນາະ, ສາມາດນຳໃຊ້ບາໂຄດໄດ້, ບາໂຄດຂອງສິນຄ້ານີ້ສາມາດນຳໃຊ້ໄດ້. ແລ້ວເຮົາຄລິກບ່ອນນີ້ເນາະ, ອັນນີ້ກະອາຈານນຳໃຊ້ drop down list ເພື່ອສະແດງຂໍ້ມູນຕ່າງໆບ່ອນນີ້. ແລ້ວກະຂໍ້ມູນຕົວນີ້ເອົາມາຈາກໃສ? ຂໍ້ມູນຕົວນີ້ເອົາມາຈາກຕົວນີ້ ຫຼືວ່າ product ຫຼືວ່າສ້າງສິນຄ້ານີ້ເນາະ, ອາຈານຈະເກັບຂໍ້ມູນຢູ່ນີ້ ເຫັນບໍ່? ຫົວໜ່ວຍອີ່ຫຍັງ ຈຳນວນ ລາຄາເທົ່າໃດທີ່ເຮົາຈະຂາຍເນາະ. ສົມມຸດວ່າເຮົາມີຂໍ້ມູນເຂົ້າໄປ ກົດເຂົ້າໄປ ປຸບ ປຸບ ເນາະ ເຫັນບໍ່? ລຽງລຳດັບກໍມັນຈະເພີ່ມອັດຕະໂນມັດ ເພາະອາຈານນຳໃຊ້ສູດຕົວນີ້ເນາະ, ນີ້ເດີ ສູດຕົວນີ້ເນາະ, ອາຈານນຳໃຊ້ສູດຕົວນີ້. ສົມມຸດເຮົາຄລິກເຂົ້າໄປ ມັນຈະເພີ່ມຕະຫຼອດ ເຫັນບໍ່? ນີ້ເພີ່ມຕະຫຼອດເນາະ, ຈະປະມານນີ້. ດຽວອາຈານຈະກົດລຶບເອົາກ່ອນ. ໂອເຄ ຕໍ່ໄປເຮົາເບິ່ງນຳກັນ. ຄລິກໄປປຸບເນາະ ອາຈານ ສົມມຸດອາຈານເລືອກປາດຸກ. ແລ້ວຫົວໜ່ວຍຈະຂຶ້ນເລີຍ ອາຈານຂາຍເປັນກິໂລ ຈຳນວນຢູ່ທີ່ 1 ກິໂລເນາະ ລາຄາ 50,000 ກີບເນາະ. ແລ້ວກໍສົມມຸດວ່າເຮົາເພີ່ມ 2 ໂລ ເອົາ 2 ໂລເນາະ ຈະຂຶ້ນຢູ່ 100,000 ກີບ. ແລ້ວກໍຕົວຕໍ່ໄປບັດນີ້ ສົມມຸດວ່າອາຈານເລືອກນ້ຳດື່ມຕຸກໃຫຍ່ເນາະ ເຫັນບໍ່ ລາຄາເທົ່າໃດທີ່ເຮົາຂາຍ 7,000 ກີບບໍ່ ສົມມຸດວ່າເຮົາຊື້ສາມຕຸກ ເອົາ ຕົກຢູ່ 21,000 ເຫັນບໍ່. ແລ້ວຕົວຕໍ່ໄປບັດນີ້ເນາະ ເບຍເຫຼົ້າແກ້ວໃຫຍ່ບໍ່ ສົມມຸດວ່າເຮົາເລືອກປະມານຫ້າເນາະ ຫ້າແກ້ວນີ້ ຕົກຢູ່ 75,000. ແລ້ວຕົວຕໍ່ໄປບັດນີ້ ສົມມຸດວ່າປານິນເນາະ ເຮົາຊື້ເປັນ ເຮົາຂາຍນີ້ ຫົວໜ່ວຍເຮົາຂາຍເປັນກິໂລ ລາຄາຢູ່ທີ່ 50,000 ກີບເນາະ ອາຈານເລືອກປະມານ 2 ກິໂລເນາະ 100,000 ກີບ ແມ່ນບໍ່. ແລ້ວມັນຈະລວມເງິນໃຫ້ເຮົາບ່ອນນີ້ເນາະ ລວມຕົວນີ້ເນາະ ຕົກເປັນເງິນຢູ່ 296,000 ນະ. ສົມມຸດວ່າເຮົາຢາກໃຫ້ມັນນັບເປັນພາສາລາວ ເຮົາສາມາດນຳໃຊ້ສູດຕົວນີ້ ລາວເທັກເນາະ ທີ່ອາຈານຂຽນຂຶ້ນມານີ້ ນີ້ເນາະ ສາມາດນຳໃຊ້ສູດຕົວນີ້ກໍໄດ້. ຫຼັງຈາກນັ້ນເຮົາສາມາດກົດເຊບ ຫຼືວ່າບັນທຶກເນາະ ແລ້ວກໍຈະສະແດງເລກໃບບິນໃຫ້ເຮົາ ນີ້ເດີ ຈະສະແດງເລກໃບບິນບ່ອນນີ້ເນາະ. ແລ້ວເຮົາມາເບິ່ງນຳກັນເນາະ ຄລິກເຊບ ຫຼືວ່າບັນທຶກປຸບ ເຫັນບໍ່? ເລກໃບບິນເຮົາຂາຍນີ້ເລກທີ 18 ເນາະ. ແລ້ວກໍເຮົາມາເບິ່ງເນາະ ຕົວນີ້ລວມເງິນຢູ່ທີ່ 296,000 ເນາະ. ແລ້ວກໍເຮົາມາເບິ່ງບ່ອນທີ່ອິນວອຍລິດນີ້ ຄລິກເຂົ້າໄປເນາະ ເຫັນບໍ່? ນາງພິດສະໝອນນີ້ເນາະ ຊື້ ລາຍການຊື້ຂອງເພິ່ນນີ້ຕົກເປັນເງິນຢູ່ 296,000 ເນາະ ແລະຈະສະແດງບ່ອນນີ້ເນາະ ແລ້ວກໍຈະລວມທັງເບິດຕົກເປັນເງິນເທົ່າໃດ ປະມານນີ້ເນາະ ລວມລາຍໄດ້ຈາກການຂາຍ. ແລ້ວກໍໃນເມື່ອຄລິກປຸບແລ້ວ ເຮົາມາເບິ່ງເນາະ ຕໍ່ໄປເຮົາກົດເຊບເນາະ ຫຼືວ່າບັນທຶກແລ້ວ ເຫັນບໍ່? ແລ້ວກົດແອັດຂໍ້ມູນເຂົ້າໄປເນາະ ກົດແອັດປຸບ ເຫັນບໍ່? ແລ້ວຂໍ້ມູນຢູ່ໜ້ານີ້ມັນຈະຫາຍທັນທີເນາະ. ຫຼັງຈາກເຮົາແອັດແລ້ວ ມັນຈະສະແດງຂໍ້ມູນເບື້ອງນີ້ເນາະ ເຫັນບໍ່? ນີ້ ອັນນີ້ຄືສ້າງສິນຄ້າເລີຍ ເປັນສ້າງສິນຄ້າ ແຕ່ວ່າສ້າງເກັບຂໍ້ມູນຕ່າງໆ ຈະສະແດງບ່ອນນີ້ທັງເບິດເນາະ ວ່າຊື້ ແລ້ວບາງຢ່າງນີ້ມີລາຍການອີ່ຫຍັງແດ່ເນາະ ມັນຈະສະແດງບ່ອນນີ້ທັງເບິດ ເຫັນບໍ່? ນີ້ເນາະ ໂອເຄເນາະ ກໍຈະປະມານນີ້. ແລ້ວເຮົາມາເບິ່ງ ສົມມຸດເຮົາເຮັດແລ້ວເນາະ ເຮັດແລ້ວ ເຮົາສາມາດບັນທຶກ ຫຼືວ່າເຊບເປັນໄຟລ໌ PDF ໄດ້ເນາະ ສາມາດທີ່ຈະເຮັດເປັນໄຟລ໌ PDF ໄດ້ເນາະ. ສົມມຸດວ່າ ເອົາ ກົດເຊບເປັນໄຟລ໌ PDF ປຸບ ເຫັນບໍ່? ຈະເລືອກເປັນໄຟລ໌ PDF. ສົມມຸດວ່າອາຈານຈະເຊບຢູ່ທີ່ໃນເດັສທັອບເນາະ ກົດເຊບປຸບ ແລ້ວເຮົາມາເບິ່ງໜ້າເດັສທັອບ ມັນກໍສະແດງຄືກັນ ນີ້ ເຫັນບໍ່? ນີ້ ໄຟລ໌ PDF ຂອງຢານີ້ ປຸບ ເຫັນບໍ່? ບິນຂາຍເຄື່ອງນີ້ທີ່ເຮົາເລືອກ ນີ້ ຈະປະມານນີ້ນະ. ແລ້ວກະຕົວຕໍ່ໄປ ບັດນີ້ເຮົາມາເບິ່ງຕົວຕໍ່ໄປ ສົມມຸດວ່າເຮົາຢາກປິ່ນອອກເດ້ ເຮົາສາມາດກົດປິ່ນໄດ້ເລີຍ ຫຼືວ່າເຮົາກົດບ່ອນນີ້ເນາະ ປິ່ນພຣີວິວນີ້ໄດ້ ເພື່ອເຮົາເບິ່ງວ່າເຮົາຂາຍຫຍັງແດ່ເນາະ ສາມາດເລືອກປິ່ນພຣີວິວໄດ້ເນາະ ຫຼືວ່າເຮົາຢາກປິ່ນອອກເລີຍ ສາມາດກົດບ່ອນນີ້ເພື່ອປິ່ນອອກປຸບ ເຫັນບໍ່? ແລ້ວກະເຮົາສາມາດຄລິກເບິ່ງບ່ອນປຣິນເຕີເຮົານີ້ ນີ້ເນາະ ມາສະແດງບ່ອນນີ້ເນາະ ເປັນປຣິນເຕີເຮົາ ມັນສາມາດອອກມາໄດ້ເນາະ. ໂອເຄເນາະ ກໍຈະປະມານນີ້. ແລ້ວເຮົາມາເບິ່ງເບື້ອງຫຼັງການເຮັດວຽກຂອງລະບົບຕົວນີ້ ມັນຈະເຮັດວຽກປະມານໃດແດ່ເນາະ. ເຮົາສາມາດຄລິກໄປທີ່ Developer ຫຼືວ່ານັກພັດທະນາເນາະ ສາມາດກົດໄປທີ່ Visual Basic ເນາະ ແລ້ວເຮົາມາເບິ່ງໂຄດທັງເບິດເລີຍ ນີ້ ໂຄດຕົວນີ້ທີ່ອາຈານຂຽນຂຶ້ນມານີ້ເນາະ ຈະປະມານນີ້ເນາະ. ອັນນີ້ເປັນໂຄດການບັນທຶກເປັນໄຟລ໌ PDF ເນາະ ສາມາດຂຽນໃຫ້ສັ້ນໆກວ່ານີ້ກໍໄດ້ ຫຼືວ່າຄັນເຮົາຮູ້ຄີເວີດຕ່າງໆ ເຮົາສາມາດທີ່ຈະເສີດເນາະ ມັນຈະມີເບິດໃນອິນເຕີເນັດດຽວນີ້ນະ ແຕ່ວ່າເຮົາຈະຮູ້ວິທີໃຊ້ບໍ່ເນາະ. ສົມມຸດວ່າອາຈານຈະເລືອກນີ້ Save to PDF VBA Excel ເຫັນບໍ່? ແບບນີ້ນີ້ ນີ້ມັນຈະມີເບິດເນາະ ສາມາດທີ່ຈະເລືອກຕາມນີ້ ແຕ່ວ່າເຮົາຮູ້ວິທີການຂຽນ ວິທີການໃຊ້ກ່ອນເນາະ ຈຶ່ງເຮົາຈະໃຊ້ປະເພດນີ້ ເຫັນບໍ່? ມັນຈະມີຫຼາຍວິທີການຂຽນເນາະ. ໂອເຄເນາະ ກໍຈະປະມານນີ້ ຂໍຂອບໃຈ.